ການແທກ ຍ່າງມົ້ວນະ ກູວ່າຊິນັດສາວອັນເອມมี่ ແຕ່ວ່າບໍ່ໄດ້ສາວເອມมี่ ໃຫ້ເອມมี่ ບໍ່ບອກ ໄປແລ້ວ ເອມมี่ຢູ່ຫັ້ນ ລາວຂາຍນ້ຳສະຕໍເບີຣີ ແຕ່ວ່ານັດບໍ່ໄດ້ ປາເດີ ຍິນບໍ່ ປາທັງລູກທັງເມຍທັງໝາ ມີຂອງເປັດນຳເດ້ ລອງບໍ່ໃຫຍ່ ຂອງເປັດ ມາຂອງເປັດແຕ່ເທື່ອນີ້ສອງສາມໂຕໄດ້ນະ ໄປຮ້ານບໍ່ມີເພງ ໄປ ໄດ້ ຢ່າພາວ ລົດ ເອົາອັນນີ້ນີ້ເທົ່າໃດວະນີ້ 10 ພັນ 10 ພັນອັນໜຶ່ງ ຊື້ອັນເທົ່າໃດຊະ 10 ພັນເຫຼືອ ໂອ້ ກູຊິສັດເພື່ອນທຳໄມ 10 ພັນແຕ່ອັນໜຶ່ງ ຫຼືວ່າແພັກໜຶ່ງ ຊື້ອັນເທົ່າໃດ 10 ເອົ້າ ຊື້ກັນ 10 ອັນນັ້ນກໍ 10 ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ມື້ນີ້ເຮົາກໍປ່ຽນບັນຍາກາດມາກິນເຂົ້າຢູ່ນອກບ້ານເນາະທຸກຄົນເນາະ ຕອນນີ້ເຮົາຢູ່ແຄມຂອງປາກເຊ ເບິ່ງບັນຍາກາດເນາະທຸກຄົນ ຄຶກຄື້ນເນາະ ເນື່ອງຈາກວ່າຍັງອີກປະມານ ມື້ນີ້ວັນທີຫຍັງວະ 19 ເດືອນໜ້າ ຕົ້ນເດືອນໜ້າທຸກຄົນ ຕົ້ນເດືອນໜ້າຈະເປັນການບຸນອອກພັນສາ ເປັນບຸນຊ່ວງເຮືອລອຍກະທົງ ສຳລັບໃຜທີ່ຢາກມາທ່ຽວແນະນຳເນາະ ປາກເຊ ເພາະວ່າປີນີ້ນີ້ເຂົາຈະຈັດໃຫຍ່ກວ່າທຸກປີ ຈະມີນັກຮ້ອງມາຈາກປະເທດໄທ ບໍ່ວ່າຈະເປັນກ້ອງ ປະທຸມລາດ ຫຼືວ່າມີເບິ້ນ ຫ້ວຍໄຮ ໂອ້ຍ ຫຼາຍຄົນທຸກຄົນ ນັກຮ້ອງມາຫຼາຍຂະໜາດ ເບິ່ງຕິ ອັນນີ້ຂ້ອຍມານີ້ກໍຍັງບໍ່ທັນຮອດມື້ໃດ ແຕ່ຄົນນີ້ກໍຫຼາຍ ຄຶກຄື້ນຂະໜາດ ມັນມີຮ້ານອາຫານມາກັນ ມາກິນມາທ່ຽວ ຄືແຕ່ລະປີນີ້ກໍຍັງບໍ່ໃຫຍ່ເທົ່າປີນີ້ທຸກຄົນ ຄືປີກາຍນີ້ກໍໃຫຍ່ແດ່ ປີກ່ອນໜ້ານີ້ກໍບໍ່ໃຫຍ່ປານໃດ ເນື່ອງຈາກວ່າແຄມຂອງມັນບໍ່ທັນແລ້ວເດ້ ຄືແຕ່ລະປີນີ້ແຄມຂອງບໍ່ທັນແລ້ວ ທາງມັນຈະເປື້ອນ ຈະເພອີ່ສັງເບິດທຸກຢ່າງ ແຕ່ວ່າມາປີນີ້ມັນແລ້ວສົມບູນແບບເບິດທຸກຢ່າງແລ້ວ ທາງມັນສະດວກສະບາຍແລ້ວ ມັນກໍເລີຍແບບໃຫຍ່ ແບບໃຫຍ່ກວ່າເກົ່າຫັ້ນນະ ຮ້ານອາຫານກໍຫຼາກຫຼາຍ ຫຼາກຫຼາຍ ເລີ່ມຈະເປັນແບບຄືປະເທດໄທແຫຼະທຸກຄົນ ເພາະວ່າຄືແຕ່ລະປີທີ່ຜ່ານມານະ ເວລາມາຫຼິ້ນບຸນຍາມໃດ ກໍຈົນບໍ່ຢາກມາຍ່າງນະ ຕຳບັກຫຸ່ງ ປີ້ງໄກ່ ຕຳບັກຫຸ່ງ ປີ້ງໄກ່ ໄຂ່ລູກ ທອດລູກຊີ້ນ ຕຳບັກຫຸ່ງ ສີ່ຫ້າຢ່າງນີ້ ຄືມາປີນີ້ມັນເລີ່ມມີອາຫານຫຼາກຫຼາຍຢ່າງ ທຸກຄົນເຫັນບໍ່ນີ້ ລຽນໄປຈົນສຸດພຸ້ນ ຮ້ານອາຫານ ດ້າຢາກກວນດ້າ ຈະສຸດໄປພຸ້ນ ຮ້ານອາຫານ ສຸດລູກຫູລູກຕາໄປເລີຍ ຮ້ານອາຫານນະ ມີອາຫານຫຼາຍແບບ ແລ້ວກໍມີຝັ່ງນັ້ນ ແລ້ວກໍຝັ່ງນີ້ຈະເປັນສັດປຸ້ມເປົ້ານະທຸກຄົນເນາະ ແລ້ວກໍຈະຝັ່ງນີ້ເປັນໂຍນບ່ວງເອົາໝູເນາະ ມີບໍ່ວ່າໂຍນບ່ວງເປັດວະປີນີ້ ມີບໍ່? ໂອ້ ຄືມາແຕ່ລະປີນີ້ຂ້ອຍໄປໂຍນບ່ວງນີ້ ພໍໄດ້ເປັດໄປກິນໄດ໋ທຸກຄົນ. ດຽວເຮົາຊິພາທຸກຄົນໄປເລາະເບິ່ງບັນຍາກາດແຖວໆນີ້ເນາະທຸກຄົນເນາະ ເພາະວ່າມື້ອື່ນກະເດີນທາງໄປອຸບົນ ແລ້ວກະໄປກຸງເທບແຫຼະ ໜ້າຈະເຈີກັນຢູ່ ຖ່າຍຄລິບຢູ່ໄທ ຢູ່ກຸງເທບພຸ້ນແຫຼະ. ພາວັນນາໄປຂີ່ລົດໜ້ອຍໜຶ່ງ ແລ້ວກະເລາະສັດປຸ້ມເປົ້າ ແລ້ວກະກັບບ້ານທຸກຄົນ. ດຽວມາກິນເຂົ້ານອກບ້ານ ມີຫອຍແຄງ ຕິ່ມຊຳ ຕຳກຸ້ງກໍເບິດແລ້ວ ແລ້ວກະອີ່ຫຍັງວະນີ້ ຫອຍນາງລົມ. ເມື່ອກີ້ນີ້ກໍເຫັນທີມງານຢູທູບເບີເນາະ ມາຄົບທີມ ວ່າຈະເປັນບ່າວສຸກ ບ່າວຄຳສີ ບ່າວກອຍ ບ່າວນ້ອຍ ບ່າວດີມ ບ່າວໂຕ ໂອ້ຍ ເຕັມຢູ່ ແກັງຢູທູບເບີຍ່າງຜ່ານໄປບຶ້ນໆຢູ່ນີ້. ຂ້ອຍກໍເລີຍມານັ່ງກິນເຂົ້ານີ້. ເອົ້າ ດຽວຊິພາທຸກຄົນໄປເລາະເບິ່ງບັນຍາກາດເນາະ ວ່າມັນຄຶກຄື້ນສ່ຳໃດ. ສຳລັບຄົນໄທຢາກມາທ່ຽວມາໄດ້ເດີທຸກຄົນ. ເລີ່ມຕັ້ງແຕ່ມື້ນີ້ແຫຼະ ມັນຈະແບບຄຶກຄື້ນໄປເລີຍຈົນຮອດພຸ້ນແຫຼະ ວັນທີ 7 ທີ 8 ເດືອນໜ້າພຸ້ນ. ມາແລ້ວ ມາແລ້ວ ສອງເອື້ອຍນ້ອງ ຢ່າຊິງໄວໃດ໋ ຂີ່ຄ່ອຍໆເດີ ຖອຍຫຼັງ. ມີລົດຊິງຢູ່ເນາະທຸກຄົນເນາະ ຢູ່ນີ້ເນາະ ຂີ່ໄປພຸ້ນເບິ່ງ. ເອົາບ່າວໃຫຍ່ໄປຂີ່ນຳໄປ ຊ້ອນບ່າວໃຫຍ່ໄປ. ຕະກີ້ມັນຂີ່ກັບແມ່ເພິ່ນ ໂຄ້ງລົ້ມປີ້ນກະກິ້ງກະລົມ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  ໂຄ້ງມາໄກໆ ມັນຂີ່ໄວຈົນຈຳນະ ຂີ່ໄວແລ້ວມັນໂຄ້ງບາດດຽວນີ້ ຫັກລົງ ສອງແມ່ລູກ ແລ້ວກໍໝາມາຄິມເບະອີກ ກິ້ງກະລົມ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 . ໄປແລ້ວເນາະ ສອງແມ່ລູກເນາະ ໄປກັບຄຳສີໄປ. ໂອ້ ບ່າວກອຍກໍເລາະຫາຄູ່ເດດເນາະ ກໍຈົນໄດ້ເດດຍ້ອນ ໄປແລ້ວ. ຊິງ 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 ດ້າ ຈັ່ງໃດນີ້ ໄດ້ຫຍັງກິນ? ດຽວເອົາແມ່ນີ້ ບໍ່ແມ່ນ ສະບາຍດີ ໄດ້ຍິນດອກ ເດີ ເປັນໃດມາຈັ່ງໃດຄືຫາກິນໜ້າເນາະ. ເອົາແມ່ ເອົາແມ່ ບໍ່ແມ່ນຂອງເຫຼືອ ຈັ່ງນີ້ກິນບໍ່ເບິດ. ຄືຫາກິນໜ້າ ໄປໃສມາ? ຂ້ອຍຢູ່ເຮືອນຕະຫຼອດ ເຈົ້າຫັ້ນແຫຼະໄປໃສມາເນາະ? ຂ້ອຍຢູ່ຫ້ອງ. ອັນນີ້ ອ້າວ ໃຜອັນນີ້? ຮະ? ໃຜອັນນີ້? ອັນນີ້ກຳລັງເຂົ້າວົງການໃໝ່ໆ. ເຂົ້າວົງການນຳມຶງບໍ່? ແມ່ນ ວົງການ ອັນນີ້ກໍມາຖ່າຍຄລິບ ວົງການແພງ ຍ່າງມົ້ວນະ ກູວ່າຊິນັດສາວອັນເອມมี่ ແຕ່ວ່າບໍ່ໄດ້ສາວເອມ มี่. ໃຜເອມมี่? ບໍ່ບອກ. ໄປແລ້ວ. ສາວເອມมี่ຢູ່ຫັ້ນ ລາວຂາຍນ້ຳສະຕໍເບີຣີ ແຕ່ວ່ານັດບໍ່ໄດ້ ກໍເລີຍຍ່າງເລາະໄປ ເຫັນຢູ່ນີ້ ຜູ້ສາວນະໄປລຽນໝາກປຸກ ລາວວ່າ ກູກຳລັງຫາຄູ່ເດດຢູ່ ພໍດີນະລຽນໝາກປຸກ ມື້ນີ້ໃຫ້ບັກສຸກສັກແຕກເປັນສອງ ຂ້ອຍຊິໄປນຳ ກໍເອົາລາວໄປເລີຍ. ໂອ້ ແລ້ວກໍໄປອີກ. ໄປ ເລືອກ ໃຫ້ເລືອກ ມີຫ້າຄົນ ມີຜູ້ຊາຍຫ້າຄົນ. ເລືອກໃຜ? ເລືອກບ່າວອັນ. ເລືອກບ່າວອັນ. ໂອ້ ບ່າວອັນຫຼໍ່ໆເນາະ. ຫົວນີ້ ກັບຕົວນ້ອຍ ບັກຊີກໍໜ້າເຖົ້າແລ້ວ ໃຜຢາກເອົາ ບັກແຊງກໍໜ້າສ່ຳໂຈນ. ເຈົ້າເດ ບັກສຸກກໍແອວອ່ອນອີກເນາະ. ມີແຕ່ກ້ອນຊື່ ໆ ບັກສຸກກໍແອວອ່ອນອີກ. ເຂົ້າໄປໃສ່ເບິດ ເຂົ້າໄປໃສ່ເບິດ. ຕອນນີ້ເຮົາກໍກິນແລ້ວເນາະທຸກຄົນເນາະ ເບິ່ງຕິ ເບິດຄອບເບິດຄົວ ພາລູກພາເຕົ້າມາອີກ. ດຽວເຮົາຊິອອກໄປສັດຮົ່ມເປົ້າຈັກໜ້ອຍໜຶ່ງ ແລ້ວກໍເມືອເນາະ. ອ້າວ ຫົນທາງຕັນ ທຳຍັງໄງ? ບໍ່ ອຸ້ມມັນກ່ອນແລ້ວເອົາລໍ້ໄປ ອຸ້ມມັນແລ້ວເອົາລໍ້ໄປ. ເດ້ເອີຍ ຊໍຂີ່ ມື້ອື່ນປາໄປກຸງເທບ ປາເດີ ຍິນບໍ່? ປາທັງລູກທັງເມຍທັງໝາ ມີຂ້ອງເປັດນຳເດ້. ລອງບໍ່ໃຫຍ່ ຂ້ອງເປັດ ມາຂ້ອງເປັດແຕ່ເທື່ອນີ້ສອງສາມໂຕໄດ້ນະ. ໄປຮ້ານບໍ່ມີເພງ ໄປ ໄດ້ ຢ່າຟ້າວ ຢ່າຟ້າວ ລົດ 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 ລົດ. ຢາກສັດຮົ່ມເປົ້າ ສັດຮົ່ມເປົ້າ ເດ້ ເດ້. ໄປ ດຽວເຮົາຈະມາສັດຮົ່ມເປົ້າເນາະທຸກຄົນເນາະ ຊິມາໂຊສະເຕັບການສັດຮົ່ມເປົ້າ ວ່າມັນໂຫດສ່ຳໃດ. ໜ້າສັດບໍ່? ເອົາຕົວນ້ອຍກໍໄດ້ແຫຼະ. ໂອ້ ມີຢູ່ ເຟລິຄຸ ພໍດີເລີຍເນາະ ເນາະ ສັດເອົານ້ຳຕານກັບເຟລິຄຸເນາະ. ເບະ ເບະ ເຈົ້າຖ່າຍນີ້ເດີ ໄປເດີ ປາສັດກ່ອນເດີ. ເລືອກກ່ອນ ປາສັດກ່ອນ. ເອົາ ອັນນີ້ນີ້ເທົ່າໃດວະນີ້? 10 ພັນ 10 ພັນອັນໜຶ່ງ ຊື້ອັນເທົ່າໃດຊະ? 10 ພັນເກືອ. ໂອ້ ກູຊິສັດເພື່ອນຈັ່ງໃດ 10 ພັນໄດ້ອັນໜຶ່ງ ຫຼືວ່າແພັກໜຶ່ງ? ຊື້ອັນເທົ່າໃດ? 10. ຊື້ກະ 10 ອັນນັ້ນກະ 10. ເງິນແມ່ ເງິນແມ່. ເອົາລອງ ເອົາກ່ອນ ເບິ່ງເດີນີ້ ວິທີການສັດເບິ່ງເດີທຸກຄົນ ປະມານຈັບນີ້ ແລ້ວກໍຄ່ອຍໆໂຍນຢອດໄປ ມັນໄດ້ໂລດ. ແມ່ຄ້າຈົນຮ້ອງອາກກ່ອນນະ ສັດໄດ້ເທື່ອນີ້ ພວກກູເອງຮ້ອງອາກ ບໍ່ໄດ້ເວີຍ. ເອົາເບິ່ງ ເບິ່ງ ດ້າ ຢ່າຟ້າວດ້າ ເອົາເດີ ເດີ ເດີ ເລີ່ມໃໝ່ເດີ ດ້າ ຢ່າຟ້າວດ້າ. ຊື້ກະ 10 ພັນ ສັດກະ 10 ພັນ ໜຶ່ງນະ. ໂອ້ ໝໍນີ້ຄືເວີຍ ສອງ ໂອ້ຍ ຄືວ່ະ ໂອ້ ໂອ້ ຄືເວີຍໝໍນີ້. ເອົາ ວັນດ້າ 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 ທີ່ນິຕ້າ ໃຫ້ນິຕ້າກ່ອນ ເອົາ ນິຕ້າ ບາດນີ້ ບາດທີສາມ ເອົາ ນິຕ້າລອງເບິ່ງ. ໂອ້ຍ ນີ້ ສອງແລ້ວ ໄປຕ້າ ໂອ້ຍ ຕ້າຄືວ່ະ ແປດ ວ້າວ ວ້າວ. ເອົາ ອັນສຸດທ້າຍ ເອົາທີ່ວັນດ້າບາດນີ້ ຢ່າຟ້າວ ຢ່າຟ້າວ ຢ່າຟ້າວ. ຈັກບາດແລ້ວວະ? ສາມ ເອົາທີ່ວັນດ້າ ເອົາ ບໍ່ ຂ້ອຍຍິງແລ້ວ ມັນກິນຍັງບໍ່ແຕກ. ເອົາທີ່ເຈົ້າ ວັນດ້າເດີ ແຮງໆ ໜຶ່ງ ເອົາ ມາອີກ ອີກ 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 ວັນດ້າໄປ ເອົາ ວັນດ້າອີກບາດໜຶ່ງ ວັນດ້າ. ໂອ້ຍ ແຕກສອງອັນ ສອງເອື້ອຍນ້ອງ. ທີ່ເຂັມເບະບາດນີ້ ເບະ ທີ່ແມ່ ທີ່ແມ່ ມາຢູ່ອັນນີ້ ທີ່ແມ່ ທີ່ແມ່ ຈັກບາດແລ້ວວະ? ຈັກບາດແລ້ວ? ສາມ ສີ່ ຈັກບາດແລ້ວ? ໂອ້ ແຕກຢູ່ 2 ບາດ. ຖືກໄດ້ສອງເທື່ອ. 5 ບາດ ແຕກບາດໜຶ່ງ. ໄປຊື້ເອົາຊະ ມັນສ່ຳກັນ. ໂອ້ ນ້ຳຕານ ນ້ຳຕານຕົວຖືກ ມັນມີຂອງເປັດເນາະທຸກຄົນ ຢູ່ພຸ້ນ ດຽວຊິເບິ່ງຂອງເປັດ. ນີ້ກໍຄືບັນຍາກາດລວມໆເນາະທຸກຄົນເນາະ. ເບິ່ງຕິ ຂະໜາດມັນມື້ມັນ ເບິ່ງມັນແດ່ ດາ ເຂົ້າມາທາງໃນພີ້ ຄຶກຄື້ນຂະໜາດເດ້. ມື້ໜ້າຊິມານັ່ງກິນຢູ່ນີ້ເນາະ ບັດມາແຕ່ກຸງເທບກ່ອນ ມາເລາະກິນຢູ່ນີ້. ເບິ່ງເດ້ທຸກຄົນ ເຂົາເຮັດໃໝ່ເດ້ນີ້ ປາກເຊຫຍັງນີ້ ປາກເຊເຊັນເຕີປາກ. ໂອ້ ປາກເຊເຊັນເຕີປາກ ບໍ່ແມ່ນຜັກເດ້ ຜັກຊັ້ນບໍ? ໂອ້ ວັນນາ ໂອ້ ວັນນາກໍມີນ້ອງອີກ ໃຊ່ລະດາ. ໂອ້ ເບິ່ງ ເບິ່ງ ເບິ່ງນ້ອງເກັບເບະ. ໂອ້ ບໍ່ເບະ ເບະໄດ້ຫຍັງເບະ? ບໍ່ເບະໄດ້ເປັບຊີກັບເຢັນໆບໍ? ໄປໃສກະແນມບັກເບະນີ້ ໄປໃສເຂົາກໍຈື່ຊື່ມັນນະ ບັກເບະ ບັກເບະວ່າຊັ້ນ ເຂັມເບະ. ດຽວເຮົາຊິກັບກ່ອນເນາະທຸກຄົນເນາະ ມັນຄຶກຄື້ນ ຝົນກໍເລີ່ມຊິຕົກແດ່ລະ. ດຽວມື້ມັນນີ້ຄົນແຮງຫຼາຍທຸກຄົນ. ອັນນີ້ເຂົາເຮັດໃໝ່ເດ້ນີ້ ໂອ້ ມີຂາຍເສື້ອຜ້ານຳເດ້ນີ້. ໄປໆ ນະ ບໍ່ ພໍດີມາຮອດເຮືອນ ຝົນກະຕົກພໍດີເລີຍເນາະທຸກຄົນເນາະ. ຕອນໄປຍ່າງຫຼິ້ນໄຄແນ່ມັນບໍ່ຕົກ. ໂອ້ຍ ຢູ່ລາວນີ້ນ້ຳຊິຖ້ວມແລ້ວ ຝົນກະຕົກເອົາແທ້ເອົາວ່າ. ເຮັດຈັ່ງໃດດີ ຝົນເດີຝົນ ເຂົ້າມາ ເຂົ້າມາ ເຂົ້າມາ. ຝົນຕົກເອົາແທ້ເອົາວ່າເດ້ນີ້. ບາຍບາຍເດີທຸກຄົນ ເຈີກັນຄລິບໜ້າເນາະ. ດຽວມື້ອື່ນເຮົາກະເດີນທາງເຂົ້າໄປໄທເນາະ. ໃຊ້ໂທລະສັບຖ່າຍເດ້. ເຈີກັນມື້ອື່ນເນາະ ມື້ອື່ນເດີນທາງເຂົ້າໄປອຸບົນ ນອນອຸບົນຄືນໜຶ່ງ ແລ້ວກະເຂົ້າໄປກຸງເທບຕໍ່. ເຈີກັນເດີທຸກຄົນ ບາຍບາຍເດີ. ນີ້ໃຫ້ທຸກຄົນເບິ່ງຮູບເນາະ ຮູບຄູ່ຄອບຄົວ ເຫັນບໍ່ນີ້. ແລ້ວກະມີຮູບທີມງານຂ້າງນີ້ເນາະ. ແລ້ວກະ ໂອ້ຍ ກູບໍ່ຢາກຫ້ອຍເດ້ ກູຢາກເອົາຖິ້ມເດ້ ເສື້ອນີ້ເດ້. ບາຍບາຍທຸກຄົນ.